ບ້ານນີ້ກໍມີກາເຟຫຼາຍທຸກຄົນເນາະ. ວາຍເປັນຢູ່ ມາເປັນຢູ່ ເປັນຂຸມລະເບີດຕະກີ້ເດ້ພີ່ນ້ອງເນາະ. ກ່ອນໃຫ້ນ້ຳເນີຍ ເຮັດເລີບໄມ້ຫາຍຂາຍຂອງ ນີ້. ທັກທາຍສະບາຍດີ FC ທຸກຄົນນະ ສະບາຍດີຍາມແລງໆ. ວິດີໂອນີ້ເຮົາກໍມາຢູ່ທີ່ໝູ່ບ້ານ ບ້ານແຫ່ງໜຶ່ງເນາະ ເມືອງເຊໂປນ ແຂວງສະຫວັນນະເຂດເນາະ. ບ້ານພີເລີກ່ອນເນຍ ບ້ານໃໝ່ວັງເລິກ ນ້ອງເນາະ. ບ້ານກ່ອນກໍແມ່ນຄືກັນເນາະ ບ້ານຫ່າງຈາກບ້ານນີ້ໄປນະ. ບ້ານນີ້ກໍຫຼັງຄາກໍບໍ່ຫຼາຍປານໃດພີ່ນ້ອງເນາະ. ມາພີ້ອາກາດຈະເຢັນເດ້ ເຖິງມັນຈະແດດແຕ່ວ່າເຢັນໂລດ. ມີຮ້ານຄ້າເລັກໆເນາະ ແຕ່ວ່າບໍ່ມີແຕ່ນ້ຳດື່ມພີ່ນ້ອງ ເລີຍກິນນ້ຳກິນໃນ ຕ້ອງຊື້ມາແຕ່ໃນເມືອງເນາະ ມັນໄກມາພີ້. ຮະ? ໄປນີ້ກໍມີຮ້ານຄ້າອີກບໍ່? ຂອບໃຈຫຼາຍໆ ລາວບໍ່ມີນ້ຳກິນເນາະພີ່ນ້ອງ. ບ້ານນີ້ກະເປັນບ້ານໜຶ່ງເນາະ ທີ່ມີພຽງແຕ່ເສົາໄຟຟ້າ ແຕ່ຍັງບໍ່ໄດ້ໄຟຟ້າພີ່ນ້ອງເນາະ. ມີຮ້ານຄ້າກໍບໍ່ມີນ້ຳກິນເນາະ. ພາພີ່ນ້ອງມາຕິດຕາມຮັບຊົມ ໝູ່ບ້ານວັງເລິກ. ບ້ານນີ້ກໍບ້ານວັງເລິກ ບ້ານກ່ອນກໍບ້ານໃໝ່ວັງເລິກເນາະ. ບໍ່ຮູ້ວ່າຄຸ້ມໃດ. ໂອ້ ເຮືອນເຂົາເຈົ້າພີ່ນ້ອງ ຄືທີ່ເຫັນເນາະ. ແຕ່ວ່າວິວພາບທຳມະຊາດທີ່ງົດງາມຫຼາຍເນາະ. ດຽວເຮົາຕິດຕາມຮັບຊົມນຳກັນ ໄປນຳກັນ. ແຖວເດີ່ນບ້ານເຂົານີ້ຈະມີຕົ້ນກາເຟນີ້ເນາະ. ໂອ້ ບ້ານນີ້ກໍມີກາເຟຫຼາຍທຸກຄົນເນາະ. ບ້ານໃໝ່ວັງເລິກ ເປັນບ້ານທີສອງບໍ່ ຫຼືທີສາມ ທີສາມແລ້ວນະ ບ້ານນີ້ເນາະ ບ້ານທີສາມພີ່ນ້ອງ ເຕັມໄປດ້ວຍກາເຟເຕັມຢູ່ເນາະ. ນີ້ເນາະ ມັນກຳລັງຈໍດອກເດີພີ່ນ້ອງ ເຂົາເກັບແລ້ວແລ້ວນີ້ ເດືອນ 11 ເດືອນ 10 ເດືອນ 11 ເນາະ. ຖ້າເປັນໂຕໃຫຍ່ກວ່ານີ້ ໂຕໃຫຍ່ກວ່ານີ້ກໍຈະລໍລະດູການຕໍ່ໄປເນາະ ເດືອນ 3 ເດືອນ 4 ເຂົາເກັບເນາະ. ນີ້ພີ່ນ້ອງ ໂອ້ ໂຕນີ້ກໍຕົ້ນກາເຟຄືກັນ ບໍ່ຮູ້ວ່າກາເຟຫຍັງອັນນີ້ພີ່ນ້ອງ. ຮະ ແມ່ນບໍ່ ຕົ້ນກາເຟບໍ່? ບໍ່ແມ່ນເນາະ. ນີ້ ຈະໃນເດືອນ 4 ເດືອນ 5 ເຂົາເຈົ້າຈະເກັບນີ້ຕົ້ນເນາະ ກາເຟ. ໄປພີ່ນ້ອງເອີຍ ໂອ້ ຫຼັງກະສີຈົນຊິປືດໝົດແລ້ວພີ່ນ້ອງ. ມາເຂດຊາຍແດນຫວຽດນາມເນາະ ໃກ້ຊິອອກຮອດຊາຍແດນແລ້ວພີ່ນ້ອງເນາະ ໃກ້ຊິອອກຮອດຊາຍແດນແລ້ວ ເຮັດໃຫ້ອາກາດໜາວເຢັນເນາະ ປະມານ 10 ປາຍອົງສາ ບ່າຍໂມງປາຍກວ່າໆເນາະ ນີ້ເນາະ ປະມານ 10 ປາຍອົງສາພີ່ນ້ອງເອີຍ. ຄັ້ງແລກ ໄດ້ມາຖ່າຍ ບ້ານນີ້ນີ້ເປັນຄັ້ງທຳອິດເລີຍທີ່ຂ້າພະເຈົ້າໄດ້ມາເນາະ ມານຳທີມງານຂອງອອທີ່ຫ້ອງເນາະທຸກຄົນ. ທີ່ແປກຫູແປກຕາກນັ້ນກໍຄື ມີວິວທຳມະຊາດ ພູເຂົາທີ່ສວຍງາມເນາະ ພູເຂົາທີ່ສວຍງາມ ແລະ ເປັນໝູ່ບ້ານທີ່ຫຼັງຄາບໍ່ໃຫຍ່ເນາະ ເລັກໆນ້ອຍໆ ທຸກຄົນເນາະ. ຊີວິດການເປັນຢູ່ຂອງເຂົາເຈົ້ານັ້ນກໍຄື ເກັບກາເຟ ເກັບໝາກກາເຟເນາະ. ໄປພີ່ນ້ອງເອີຍ ໂອ້ ຕໍ່ນ້ຳລິນມາແຕ່ປ່າ ພີ່ນ້ອງທຸກຄົນເນາະ. ເດັກນ້ອຍໃນຊົນນະບົດເຂົາເປັນໝົດ ເຮັດອັນເຮັດນີ້ເນາະ. ໂອ້ ໝາກກາເຟສຸກແລ້ວທຸກຄົນ ມັນຈະແດງແບບນີ້ເນາະ ມັນສຸກຈະແດງແບບນີ້ນີ້ ເລີ່ມສຸກແລ້ວເດ້ ລຸ້ນນີ້ ລຸ້ນກາງເນາະ. ບາງຕົ້ນກໍເລີ່ມສຸກແລ້ວພຸ້ນ ເຂົາເຈົ້າຈະເກັບເອົາໄປຕາກເນາະ. ໂລ 60,000 ດົງ ໂລ 60,000 ດົງ ເປັນເງິນກີບເທົ່າໃດພີ່ນ້ອງ? ຖ້າເປັນເງິນບາດນີ້ປະມານ 50 ບາດເນາະ 50 ບາດໄດ້ 60,000 ດົງເນາະ. ບັນຍາກາດໝູ່ບ້ານເຂົາເຈົ້ານີ້ງຽບສະຫງົບ ບໍ່ເວົ້າເຖິງສຽງເພງເນາະ ເວົ້າເຖິງແຕ່ບັນຍາກາດລົມໜາວ ລະດູການນີ້ເນາະ. ໂອ້ ເທ່ເນາະ. ບ່າຍໂມງປາຍກວ່າໆນີ້ ຊ່ຳນີ້ນີ້ປະມານ 17 ອົງສາພີ່ນ້ອງ ເບິ່ງໃນໂທລະສັບເນາະ. ເປັນໝູ່ບ້ານທີ່ລຶກລັບ ບໍ່ມີສັນຍານໂທລະສັບ ບໍ່ມີໄຟຟ້າເນາະ. ໝູ່ບ້ານທີ່ຫ່າງໄກຈາກຕົວເມືອງອີ່ຫຼີພີ່ນ້ອງ ຊາຍແດນຫວຽດນາມ. ໂອ້ ເຂົາເຈົ້າຜັດເຂົ້າພີ່ນ້ອງ ຜັດເຂົ້າເນາະ. ໄດ້ດຳ ເຮັດນາຫວ່ານເລີຍ. ເປັນໂພເສືອກຸ້ງ ໂຍວາຍເປັນໂຍມະເປັນຊະ ສີໄດ້ແຖວຫວຽດນາມ ການເປັນ ການເຮັດນາກະເຮັດແບບຫວຽດ ຢູ່ຄືຫວຽດ ຕ້ອງເຮັດແບບຫວຽດ. ສ່ວນຫຼາຍແຕ່ເກົ່ານີ້ກະໄດ້ປັກດຳ ຄ້າຍໆຄືກັນກັບເຜົ່າລາວເຮົາ ກັບເຜົ່າຜູ້ໄທເຮົາ ແຕ່ຕົກມາຍຸກສະໄໝຄູ່ມື້ນີ້ ເຂົາເຈົ້າກໍຫັນປ່ຽນ ໃສ່ຫວ່ານໄປເລີຍ ເຂົາເອີ້ນວ່າເຮັດນາຫວ່ານ. ແຕ່ວ່າຍັງບໍ່ທັນມີການຢອດຄືແຖວບ້ານເຮົາ ແຖວນີ້ມັນນ້ຳບົມຕະຫຼອດເດ້ ເຮົາຈະຢອດບໍ່ໄດ້ ມີແຕ່ຫວ່ານເອົາ. ນາວເອີ້ນດົງອົງ ອົງ ເອີ້ນດົງອົງ ອັນໃດ. ເວົ້າພາສາຫວຽດເປັນບໍ່ໄດ້ແທ້ເນາະ. ໂອ້ ເດືອດເຮັດ ພາສາຫວຽດນາມພ້ອມເນາະ ຊາຍແດນລາວຫວຽດພີ່ນ້ອງ ເຂົາເຈົ້າຈະເປັນໝົດເລີຍ ວ່າຊິເປັນພາສາບູລູ ຫຼືວ່າພາສາຫວຽດນາມເນາະ. ໃຊ້ເງິນຫວຽດ ເງິນດົງ ເງິນຫວຽດ ໃຊ້ເງິນດົງເງິນຫວຽດເດ້ເນາະ. ເຂດຊາຍແດນຫວຽດນາມ ອາກາດກໍໜາວເຢັນ ເຮັດກາເຟພ້ອມ ເຮັດນາແຊງພ້ອມ ນາປີພ້ອມ ຫຼາຍລະດູການເນາະພີ່ນ້ອງນະ. ນີ້ລະບັນຍາກາດໃນບ້ານເຂົາເຈົ້າເນາະ. ກ່ອນເຂົາເຈົ້າຊິໄປເຮັດນາເນາະ ເຂົາເຈົ້າຈະຜັດເຂົ້າປູກນີ້ພີ່ນ້ອງ. ລະດູ ໝູ່ບ້ານນີ້ກໍມີເຮັດນາສອງລະດູເນາະ ເນື່ອງຈາກວ່າມັນມີນ້ຳລິນ ຫຼືວ່ານ້ຳທີ່ບໍ່ມີການບົກແຫ້ງແຖວໄຮ່ນາ ແຖວຫ້ອມພູເຂົາເນາະ. ເຂົາເຈົ້າກໍຈະຜັດແຊ່ເຂົ້າປູກເຮັດນາຫວ່ານເອົາໄດ໋ເນາະທຸກຄົນ. ນີ້ແຫຼະຄືບັນຍາກາດພາຍໃນບ້ານເຂົາເຈົ້າ ວິຖີຊີວິດ ເຂົາກໍຫັນປ່ຽນແບບຊາວຫວຽດນາມເນາະ ເນື່ອງຈາກຢູ່ໃນຊາຍແດນຫວຽດນາມນີ້ໄດ໋. ແຕ່ເຮືອນຊານລ້ານແປເຂົາເຈົ້າກໍຄືດັ່ງທີ່ເຫັນເນາະ ຝາໄມ້ ຫຼືວ່າໃສ່ສັງກະສີຫ້າງໆເນາະ ຝາໄມ້ເຄ ຝາກະຕາດ ຝາກະແຕະພີ່ນ້ອງ. ສິ່ງທີ່ແປກຫູແປກຕາໃນໝູ່ບ້ານວັງເລິກສາມນີ້ເນາະ ສາມນັ້ນກໍຄືມີສວນກາເຟໃນກາງບ້ານແດ່ ແລ້ວກະໝູ່ບ້ານທີ່ຫ່າງໄກຈາກຕົວເມືອງ ຄືເວົ້າແຫຼະເນາະ ສຸດຊາຍແດນຫວຽດນາມກັບລາວເນາະ. ຊົນນະບົດບົນພູເຂົາບົນດອຍ ມີແຕ່ປ່າກາເຟທັງໝົດພີ່ນ້ອງ ອ້ອມຮອບເນາະ ອ້ອມຮອບໄປເລີຍ ປ່າກາເຟ ຫຼັງໄປກໍຈະເປັນພູເຂົາ ເປັນພູເຂົາເນາະທຸກຄົນເນາະ. ຮ້ານຄ້າກໍຈະມີຢູ່ ແຕ່ວ່າບໍ່ມີນ້ຳດື່ມນ້ຳກິນເນາະ ມີພຽງແຕ່ຂາຍແນວອື່ນນະພີ່ນ້ອງເນາະ. ຕາມທີ່ພີ່ນ້ອງເຫັນ ອາກາດລົມຈະໜາວ ມັນມີຢູ່ສາມຊະນິດ ກາເຟໃນຊະນິດນີ້ນະ ຈະເກັບພາຍໃນເດືອນ 10 ເດືອນ 11 ເດືອນ 12 ຈະໝົດໄປ ເລີ່ມຈໍ່ດອກໃໝ່ ເລີ່ມຈໍ່ດອກໃໝ່ເນາະ ນີ້ເນາະ ນ້ອງນີ້ເນາະ. ສະພາບການຄືເວົ້າແຫຼະເນາະ ມາເຂດນີ້ ເຂົາເຈົ້າຈະບໍ່ຄ່ອຍໄດ້ຢູ່ບ້ານ ຜູ້ໃຫຍ່ຢູ່ແຕ່ເດັກນ້ອຍເນາະ. ຜູ້ໃຫຍ່ເຂົາເຈົ້າຜູ້ເປັນວຽກເປັນງານ ເຂົາເຈົ້າຈະຂຶ້ນໄຮ່ພຸ້ນ ຂຶ້ນພູພຸ້ນພີ່ນ້ອງ ຫຼືວ່າລົງເຮັດນາແຊງເນາະ ລົງເຮັດນາແຊງໄປໝົດແລ້ວ ຍັງແຕ່ເດັກນ້ອຍຊົນນະບົດແລ່ນຢູ່ເນາະ ເດັກນ້ອຍເຂົາເຈົ້າເນາະ. ນີ້ແຫຼະ ມຸ່ງໜ້າສູ່ພູເຂົາເຊັ່ນເກົ່າເຊັ່ນເຄີຍພີ່ນ້ອງເນາະ. ໂອ້ ດອກໄມ້ຊະນິດນີ້ງາມຫຼາຍທຸກຄົນ ບໍ່ຮູ້ວ່າດອກໄມ້ອີ່ຫຍັງເນາະ ຜູ້ໃດເຫັນກໍຄອມເມັນມາແດ່ ປົນປະສົມກັບປ່າກາເຟເນາະ. ພີ່ນ້ອງ ສ່ວນຫຼາຍກໍຫຼັກໆມີແຕ່ລົດຈັກມໍເຕີໄຊເນາະ ລົດຈັກນີ້ ລະດູແລ້ງນີ້ໄປໄດ້ສະດວກສະບາຍຢູ່ພີ່ນ້ອງ ຖ້າລະດູຝົນນ້ຳ ຫ້ວຍມານີ້ເນາະ ໃນສາຍຫ້ວຍຫຼາຍ ໝູ່ບ້ານເຂດຊົນນະບົດນີ້ຈະໄປມາບໍ່ໄດ້ ມາຫາສູ່ກັນບໍ່ໄດ້ເນາະ. ເຮືອນເຂົາເຈົ້າກໍໃຊ້ພຽງແຕ່ຝາໄມ້ເຮ ຝາກະແຕະເນາະ. ໄດ້ປະມານ 3 ປີນະ ປີທີ 4 ທີ 5 ຈະໄດ້ເຮັດໃໝ່ເນາະ. ຈະໄດ້ເຮັດໃໝ່ເດ້ ບ້ານຫຼັງຄາແຖວນີ້ເນາະ ເພາະວ່າມັນເປ່ເພພີ່ນ້ອງ ໄມ້ມັນເປັນໄມ້ທີ່ເດາະງ່າຍ ຝົນພາດໃສ່ຊື່ກະເປັນປະນາໄມແລ້ວເນາະ ມີການເດາະ ຫຼື ເປ່ເພເນາະ. ຫຼັກໆ ເຂົາເຈົ້າມາແຕ່ຫາຢູ່ຫາກິນເນາະ ຫ້ອງກະພ້າພີ່ນ້ອງ ສາວໆ ປົບໄປເບິດແຫຼະ ປົບແລ້ວຜູ້ສາວກັນເນາະ. ບັນຍາກາດພີ່ນ້ອງເນາະ. ລູກຫຼານກໍບໍ່ຄ່ອຍຢູ່ເນາະ ມີແຕ່ໄປເຮັດນາບໍ່? ໄປເຮັດນາ ຍັງແຕ່ຜູ້ເຖົ້າເອົາຫຼານ. ລົມໜາວ ເອົ້າ ຕົກແລ້ວນະ ເຄື່ອງຕົກແລ້ວ. ເຂົາມາແຕ່ໃສ ວັງເລີນີ້ ເຂົາມາແຕ່ຫາກິນບໍ່? ມາແຕ່ຫາກິນເດ້ພີ່ນ້ອງເນາະ ຢູ່ແຕ່ພຸ້ນ ແຕ່ປ່າພູເຂົາເນາະ ເຂດນີ້ໜາວແລ້ວ. ຈັ່ງໃດກາເຟສຸກ ເກັບກາເຟເນາະ. ເກັບກາເຟບ້ານເຮົາພີ່ນ້ອງເອີຍເນາະ ໃນຊົນນະບົດເຂດນີ້ບໍ່ຄ່ອຍມີຜູ້ໃດໄປກາຍມາກາຍດອກນ້ອງ ຊາຍແດນຫວຽດນາມເນາະ ມັນໄກຈາກເມືອງເຊໂປນມາກະລະດັບ ໂອ້ ເວົ້າບໍ່ໄດ້ເລີຍພີ່ນ້ອງ ເນື່ອງຈາກກົງເຕີລົດມັນເພເນາະ ເຮັດໃຫ້ບໍ່ຄ່ອຍມີໃຜມານະ. ຄ່ຳໃສ່ນອນຫັ້ນໄດ໋ທຸກຄົນ ທີມງານເຮົາໄປນີ້ເນາະ ຄ່ຳໃສ່ນອນຫັ້ນເລີຍ ໄປເລື້ອຍໆ ຕໍ່ໄປເລື້ອຍໆ ຢ່າບ້ານນີ້ແລ້ວກໍໄປບ້ານນັ້ນ ຢ່າບ້ານນັ້ນແລ້ວກໍໄປບ້ານນີ້ເນາະ ເລາະໄປເລື້ອຍໆ. ແຕ່ວ່າໄປສຶກສາ ໄປຮຽນມັດທະຍົມຢູ່ເບື້ອງຫວຽດນາມ ເພາະວ່າເຂົາເຈົ້າມີພີ່ນ້ອງຢູ່ເບື້ອງຫວຽດ ເລີຍໄປຮຽນຢູ່ພຸ້ນ. ມ.5 ກໍໄດ້ນີ້ ມ.5 ເລີຍ ມ.5 ຂອງຫວຽດນາມນະ ຍັງອີກ 2 ປີຈົບເນາະ. ກ່ອນໃຫ້ນ້ຳເໜືອ ເຮັດເລີບໄມ້ຫາຍ ຂາຍຂອງ ນີ້ ຍັງອີກ 2 ປີຈົບມັດທະຍົມສົມບູນ ຕອນນີ້ຢູ່ ມ.5 ມ.5 ນີ້ຫວຽດເຂົາວ່າແນວໃດ? ເລີບຫຍັງ? ເລີບນຳ ເລີບນຳ. ອໍ ຄົງຝາຍເລີບເມື່ອຍອະ ຄົງຝາຍເລີບນຳ. ຖືວ່າເວົ້າພາສາຫວຽດໄດ້ຊັດເຈນເລີຍເນາະ. ແມ່ນ ຫຼາຍລິດໆແຫຼະ. ຜູ້ສາວຫວຽດນາມ. ກ່ອນເມື່ອຍງ່າຍ ດີຮອກຫຼາຍ ເພິ່ນອາຍ. ຂ້ອຍຖາມວ່າ ກ່ອນເມື່ອຍງ່າຍ ດີຮອກຫຼາຍ ຍັງອີກຈັກມື້ນ້ອງຈັ່ງໄປໂຮງຮຽນອີກນະ ເພິ່ນກໍເລີຍອາຍປົບກ່ອນແລ້ວ. ໄປແລ້ວພີ່ນ້ອງເອີຍ. ເອົາ ເນາະ ນີ້ ດັ່ງທີ່ທ່ານເຫັນນີ້ເນາະ ເປັນຂຸມໃຫຍ່ໆນີ້ ເປັນຂຸມລະເບີດຕະກີ້ເດ້ພີ່ນ້ອງເນາະ. ເຂົາເຈົ້າກໍປູກຕົ້ນໄມ້ໃສ່ເນາະ ຫຼືວ່າມັນເກີດເອງໃດກໍບໍ່ຮູ້ ນີ້ແຫຼະການສັນນິຖານເນາະ. ເດີ່ນບ້ານເຂົາເຈົ້ານີ້ແປນໝົດທຸກຄົນເນາະ ເນື່ອງຈາກຖ້າມັນແດດມື້ໃດເນາະ ຫຼືວ່າມີໂອກາດວ່າງ ເຂົາເຈົ້າຈະຕາກກາເຟ ຫຼືວ່າຕາກເຂົ້າເນາະ ຫຍັງຕ່າງໆໄດ໋ ອ້ອມຮອບດ້ວຍກາເຟ ສວນກາເຟເນາະ ກາເຟນ້ອຍ ກາເຟໃຫຍ່ ຫຼາຍ ມີສາມສີ່ຊະນິດກາເຟນີ້ພີ່ນ້ອງ. ບໍ່ວ່າຊິຢູ່ທາງຫວຽດນາມເນາະ ແນວພັນເຂົານຳມາ ເພາະວ່າມັນຢູ່ຕິດກັບຊາຍແດນຫວຽດນາມແລ້ວ ມາໄປເຮັດໃຫ້ອາກາດມັນກໍໜາວເຢັນເນາະ ໃນລະດູເດືອນ 1 ເດືອນ 2 ເນາະ. ເຂົາເຈົ້າກໍບໍ່ຄ່ອຍຢູ່ບ້ານເດ້ເນາະ ຊ່ວງນີ້ ເພາະວ່າເຂົາໄປຫາຢູ່ຫາກິນຕາມທຳມະຊາດເນາະ ຕາມປ່າຕາມດົງພົງໄພ.